ໃນລະຫວ່າງວັນທີ 5 ຫາ 6 ກຸມພາທີ່ຜ່ານມານີ້ ຢູ່ສະໂມສອນປົກຄອງເມືອງປາກຊັນ, ບັນດາຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງປາກຊັນ ນຳໂດຍທ່ານ ແສງອາລຸນ ແສງອາພອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປາກຊັນ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ ພ້ອມຄະນະຜູ້ຮັບສະໝັກເລືອກຕັ້ງ ໄດ້ລົງເຄື່ອນໄຫວໂຄສະນາຫາສຽງ ແລະ ພົບປະຜູ້ມີສິດເລືອກຕັ້ງ ຢູ່ພາຍໃນສຳນັກງານກົມກອງ, ຫ້ອງການ, ກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະນັກງານທະຫານ, ຕຳຫຼວດ, ອົງການປົກຄອງບ້ານ, ນາຍບ້ານ ແລະ ຫ້າໜ່ວຍງານຂອງບ້ານ ພາຍໃນເມືອງປາກຊັນເຂົ້າຮ່ວມ. ໃນພິທີ ບັນດາຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ໄດ້ຜັດປ່ຽນກັນຂຶ້ນສະເໜີປະຫວັດການເຄື່ອນໄຫວ ແລະ ຜົນງານທີ່ຜ່ານມາ ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ເຂົ້າໃຈເຖິງບົດບາດຄວາມສຳຄັນຂອງສະພາປະຊາຊົນແຂວງ. ພ້ອມກັນນີ້ຍັງໄດ້ເນັ້ນໜັກໃຫ້ເຫັນເຖິງຄວາມຮັບຜິດຊອບຂອງພົນລະເມືອງຕໍ່ກັບການເລືອກຕັ້ງ ເພື່ອເປັນການສ້າງຕັ້ງກົງຈັກການປົກຄອງທີ່ເຂັ້ມແຂງ. ເພື່ອເຮັດໃຫ້ຂະບວນການເລືອກຕັ້ງຄັ້ງນີ້ດຳເນີນໄປຢ່າງມີຜົນສຳເລັດສູງສຸດ, ທາງຄະນະໄດ້ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງຮ່ວມແຮງຮ່ວມໃຈກັນປະຕິບັດໃຫ້ບັນລຸຄາດໝາຍ 400 ສ່ວນຮ້ອຍ ຄື ປຸກລະດົມຜູ້ມີສິດເລືອກຕັ້ງໄປປ່ອນບັດໃຫ້ຄົບຖ້ວນ 100 ສ່ວນຮ້ອຍ, ແນະນຳໃຫ້ຜູ້ມີສິດເລືອກຕັ້ງນຳໃຊ້ສິດ ແລະ ປ່ອນບັດໃຫ້ຖືກຕ້ອງຕາມລະບຽບການ 100 ສ່ວນຮ້ອຍ, ຮັບປະກັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ຄວາມປອດໄພຮອບດ້ານ 100 ສ່ວນຮ້ອຍ, ຮັບປະກັນຄວາມໂປ່ງໃສ ແລະ ສຳເລັດຂະບວນການຕາມກຳນົດເວລາທີ່ວາງໄວ້ 100 ສ່ວນຮ້ອຍ.